ຊິເຮັດຫຍັງກິນນະນາງ? ເອົາຂຶ້ນໄປຕຳແຈ່ວ ເອົາຂຶ້ນໄປຕຳແຈ່ວ ຕຳແຈ່ວກິນກັບເດີ ກັບປີ້ງໄກ່ ບ່າວຕຽງຊື້ມາໃຫ້. ໂອ້ ຄັກແລ້ວ ກິນນຳນີ້ ກິນນຳໄດ້ບໍ່? ສະບາຍດີ ສະບາຍດີ ສະບາຍດີລູກ ສະບາຍດີ. ເປັນແນວໃດເຈົ້ານະ? ກໍຄືເກົ່າ ຄືເກົ່າຢູ່. ຮູ້ຜົນອອກຜົນຫຍັງມາແລ້ວບໍ່? ຍັງບໍ່ຮູ້ ຍັງບໍ່ຮູ້ຊ້ຳ. ໂດຍ. ເອົາແລ້ວພັກ ແລ້ວວ່າຊິຖາມຫຼັງເນາະ. ແລ້ວເປັນແນວໃດເລື່ອງເພິ່ນຊິພາໄປຢູ່ຫາໝໍນະ? ກໍຍັງບໍ່ຮູ້ ເພາະເພິ່ນມາມື້ນີ້ ເພິ່ນກໍເວົ້າວ່າຍັງບໍ່ທັນອັນນັ້ນ ເນາະ. ເພິ່ນວ່າຈັ່ງໃດ? ວ່າລາວມາ ລາວມາມື້ນີ້ເພິ່ນວ່າເພິ່ນຢາກພັກຜ່ອນກ່ອນ ເພິ່ນຍັງບໍ່ທັນໄດ້ ເພິ່ນນອນບໍ່ເຕັມອີ່ມ ເພິ່ນວ່າ. ແລະສະຫຼຸບແລ້ວລາວຊິພາໄປກວດຢູ່ໃສ? ເພິ່ນວ່າຊິໄປ ມຸກບໍ່? ໂດຍ. ຊິພາອີ່ຫຼ້າເພິ່ນໄປກວດຢູ່ມຸກກ່ອນ. ໂດຍ. ແລະຄືຊິພານ້ອງເພິ່ນໄປກວດຢູ່ມຸກກ່ອນນີ້ ຢາກໄປກວດເບິ່ງວ່ານ້ອງເພິ່ນຊິເປັນຫຍັງ ພີ່ນ້ອງເອີຍເນາະ. ເພິ່ນນະຊິຂໍພັກຜ່ອນກ່ອນ ເພາະວ່າແມ່ລາວກໍເຂົ້າໂຮງບານຄືກັນເດ້. ໂດຍ. ພໍ່ແມ່ລາວເຂົ້າໂຮງໝໍຄືກັນ ແລ້ວລາວກໍເມື່ອຍຄືກັນຫັ້ນນະ. ໂດຍ. ແບບ ຊ່າງວ່າກັນແຫຼະ ຄືລາວບ່າວໄດ້ຍິນວ່າເຈົ້ານີ້ບໍ່ໄດ້ມີບັດມີເບີບໍ? ໂດຍ ບໍ່ມີ. ແລ້ວບໍ່ສາມາດໄປໄດ້ອີກ? ໂດຍ. ເຈົ້ານີ້ບໍ່ໄດ້ໄປບໍ? ກະຍັງບໍ່ຮູ້ ທາງບ່າວຕຽງເພິ່ນວ່າຢາກໃຫ້ໄປ. ແລ້ວກໍເຈົ້ານີ້ແຫຼະຄືຊິ ສົມມຸດວ່າເຈົ້າໄປ ລູກເຈົ້າເດ້ບາດນີ້? ກໍບໍ່ຮູ້ ເຫັນເພິ່ນເວົ້າມື້ນີ້ວ່າ ຄັນໄປກະໃຫ້ເອົາຜູ້ນ້ອຍນະໄປນຳ. ກະແມ່ນ ກະຕາມຫຼັກຕາມຈິງກະຢາກໃຫ້ເຈົ້າໄດ້ໄປນຳ ເພາະວ່າເບິ່ງ ຄືເວົ້າງ່າຍໆ ຄືນ້ອງເພິ່ນນີ້ຄືຈະພໍແບບວ່າ ເວົ້າເຂົ້າໃຈງ່າຍແດ່ຫັ້ນນະ ພີ່ນ້ອງເອີຍ. ຄືເວລາແລ່ນເລື່ອງ ແລ່ນຫັ້ນແລ່ນນີ້ ແລ່ນ ຄືຊິພໍເປັນຫັ້ນນະ ພີ່ນ້ອງເອີຍເນາະ. ເວົ້າຄືຊິຄ່ອງຊິໄວກວ່າຜູ້ອື່ນຫັ້ນນະເນາະ. ຄືຊິເປັນກວ່າພໍ່ເຈົ້ານະ ເວົ້າງ່າຍໆເນາະ. ເຈົ້າ ສະແດງວ່າເຈົ້າບໍ່ເຄີຍໄປໄທບໍ່ນີ້? ບໍ່ເຄີຍ. ເພາະວ່າບໍ່ມີບັດເນາະ. ລາວນີ້ມາແຈ້ງໄວ້ຊື່ບໍ່ມື້ນີ້? ໂດຍ. ວ່າຍັງບໍ່ໄດ້ໄປເນາະ. ໂດຍ. ເພິ່ນເວົ້າມື້ນີ້ວ່າ ບາງທີອາດກະຍັງບໍ່ຮູ້ ບາງທີນະບ່າວວ່າມື້ອື່ນ ຫຼືວ່າມື້ໃດ ເພິ່ນກະຍັງບໍ່ຮູ້ ແບບເພິ່ນເວົ້າສະຫຼຸບໄວ້ຊື່ໆ. ເພິ່ນຂໍພັກຜ່ອນ ເພິ່ນວ່າເພິ່ນຢາກນອນ. ແມ່ນແລ້ວ ເພາະວ່າລາວບໍ່ໄດ້ພັກຜ່ອນຫຼາຍມື້ແລ້ວເດ້ ພີ່ນ້ອງເອີຍເນາະ. ເພາະວ່າຫຼາຍມື້ແລ້ວ ເພິ່ນກະ ແມ່ເພິ່ນບໍ່ເຂົ້າໂຮງໝໍເດ້ເນາະ. ແລະສ່ວນເງິນຮັກສານ້ອງເພິ່ນນີ້ໄດ້ເທົ່າໃດແລ້ວ? ກະນຳບ່າວຕຽງເພິ່ນເວົ້າວ່າ 60,000 ປາຍ. ນຳບ່າວຕຽງນະ 60,000 ປາຍ. ໂດຍ ນຳບ່າວລີນະ 30,000 ປາຍ ຜິດ 40,000 ປາຍ. ອໍ ເງິນມັນເຂົ້າແສນນະຕົວນີ້ເນາະ. ວ່າງ່າຍຄືເງິນນີ້ ເງິນນ້ອງເພິ່ນນີ້ແສນປາຍບາດແລ້ວ ພີ່ນ້ອງເອີຍ. ຊິແນວໃດກໍຈັ່ງວ່າກັນ ພີ່ນ້ອງເອີຍ ເພາະວ່າບໍ່ຍາວກໍບໍ່ຢາກເວົ້າຫຼາຍ ເພາະວ່າດຽວມັນຊິຄາດເຄື່ອນເນາະ. ເອົາ ດີ ມີແຕ່ວ່າຫຍັງກໍຢ່າດອກ ລາວບ່າວດີມົກດີໃຈນຳຫຼາຍໆເນາະ ແນວໃດກໍ ເພາະວ່າ ຖືວ່າຍິນດີນຳນ້ອງເພິ່ນໄດ໋ ພີ່ນ້ອງເອີຍ. ເລື່ອງອັນນີ້ມັນເປັນເລື່ອງທີ່ແບບວ່າຊີວິດເລີຍນະ ເພິ່ນຊິໄປຈ້ຳແຈ່ວ ໄດ້ແລ້ວບໍ່ຜັກ? ໂດຍ ໄດ້ແລ້ວ. ໄປ ໄດ້ແລ້ວກໍເມືອແລ້ວ ມັນມືດເຂົ້າ ມືດເຂົ້າລະບ່າວແລ້ວ ເພາະວ່າມັນມືດ ອັນກ້ອງລະບ່າວ. ຫອມລາວກຳລັງງາມ ພີ່ນ້ອງເອີຍ. ຄັບ ເອົາໜ້ອຍດຽວ ປະດຸ ໂອເຄ ໄປກວດໄປຫຍັງເບິ່ງ ພີ່ນ້ອງເອີຍ ວ່າຊິແນວໃດກະຈັ່ງວ່າກັນ. ທາງນ້ອງລີແລ້ວວ່າເຈົ້ານະ. ທາງນ້ອງລີ ຜົນຊິອອກມາແນວໃດ ພີ່ນ້ອງເອີຍເນາະ. ແຕ່ວ່າຄືໄປມຸກດາຫານນີ້ ໄປກວດເບິ່ງຊື່ໆເດ້ ພີ່ນ້ອງເອີຍ ບໍ່ແມ່ນວ່າໄປ ບໍ່ແມ່ນວ່າໄປແລ້ວເພິ່ນຊິເຮັດເລີຍເດ້ ບໍ່ແມ່ນເດ້ ຄືເຮົາໄປກວດເບິ່ງກ່ອນວ່າເປັນໂລກຫຍັງ ແລ້ວຊິໄດ້ຮັກສາຢູ່ໃສເນາະ. ຄຳມຸກເພິ່ນບໍ່ໄຫວ ເພິ່ນກໍແມ່ນເພິ່ນ ຈັ່ງໃດເພິ່ນກໍຕ້ອງສົ່ງລົງພຸ້ນລະ ມຸກຂອນແກ່ນພຸ້ນແຫຼະ. ໂດຍ ຕຳແຈ່ວພິກພາຍ ແຕ່ວ່າເຂົ້າຕົ້ມຂະໜົມລະບ່າວເບິດແລ້ວເດ້ມື້ນີ້. ໂດຍ ບໍ່ມີຫຍັງມາຝາກ ຂໍໂທດຂໍອະໄພມື້ໜ້າກ່ອນເນາະ ພີ່ນ້ອງເອີຍ. ມີແຕ່ລະບ່າວຊິກິນນຳເຈົ້າແຫຼະມື້ນີ້. ໂດຍ ອັນນີ້ຕົ້ມຫຍັງຊະນີ້ລອຍ? ເອົ້າ ເຈົ້າບໍ່ໄດ້ມີໝໍ້ໄຟຟ້າບໍ່ຊະ? ບໍ່ມີ. ວ້າ ໝໍ້ໄຟຟ້າອັນນ້ອຍໆນະ ເຈົ້າກໍບໍ່ຊື້ເອົາໝໍ້ອັນນ້ອຍໆນະ ມັນຈັ່ງສຳບາຍຊົ່ວໂລດນະເນາະ. ເຮັດຢູ່ເຮັດກິນ ພີ່ນ້ອງເອີຍເນາະ. ແປັບໜຶ່ງ ລະວ່າໄປເອົາໄຟກ່ອນ. ໄປ ພີ່ນ້ອງເອີຍ ແບັດກະຊິເບິດ ແບັດໂທລະສັບກະຊິເບິດ ສາກນຳບໍ່ທັນ ພີ່ນ້ອງເອີຍ. ຮຶບ ຕຳແມ່ນລະລອຍ ຄືວ່າຊິຕຳແຈ່ວ ຕຳໂລດ ຕາມສະບາຍແລ້ວເດ້ເນາະ. ຮຶບ ຈະ ປ້າ ສະມາໜ້າຂາວແທ້ເວີຍ. ສະບາຍດີຜູ້ສາວ. ສະບາຍດີ. ໂອ້ ຄືຂາວກວ່າເກົ່າແທ້ມື້ນີ້. ໂອ້ຍ ໃຜໂພະໃຫ້ເຈົ້າກະໂລກເລຍແທ້? ນ້ອງພອຍ. ຮະ? ຜູ້ໃດເກາະ? ນ້ອງຄອຍ. ນ້ອງຄອຍ. ໂດຍ. ໃຜຄົນໃດນ້ອງຄອຍ? ຜູ້ເພື່ອນເພິ່ນຢູ່ເພິ່ນເດ້ ເພື່ອນຜູ້ລະເມືອເລີຍ. ນ້ອງທີ່ໜ້າຕາຄືອັນຄົນ ຄົນອິນເດຍບໍ່? ໂອ້ ກະໂພະໃຫ້ລາວຄັກ ໂພະໃຫ້ລາວແດ່ມື້ນີ້ເນາະ ຈົນບອກ. ເອົາ ເບິ່ງທາງນ້ອງ ມາຢ້ຽມມາຢາມນ້ອງເພິ່ນ ພີ່ນ້ອງເອີຍເນາະ. ຜູ້ນີ້ກໍເປັນເປ້ຍເປັນລອຍ ພີ່ນ້ອງເອີຍ ຍ່າງບໍ່ໄດ້. ເພິ່ນຜູ້ນີ້ບັດເປັນເນື້ອງອກ ຫຼືວ່າເປັນເນື້ອງອກນັ້ນແຫຼະ ພີ່ນ້ອງເນາະ. ເປັນຊີ້ນງອກອອກມານະ ແລະ ສ່ວນຜູ້ນີ້ບັດປາກບໍ່ໄດ້ ຜູ້ນັ້ນບັດຜົວບໍ່ຢູ່ນຳ ພີ່ນ້ອງເອີຍ. ຈັ່ງແມ່ນວ່າສົມພື້ນເນາະ ຄອບຄົວເຈົ້າ ພີ່ນ້ອງເອີຍ. ມັນລົດປະສົມປະກອບເຂົ້າກັນເບິດ ພີ່ນ້ອງເອີຍເນາະ. ໂອ້ຍ ກິນເຂົ້າແລ້ວ? ຍັງບໍ່ທັນໄດ້ກິນເຂົ້າ. ພໍ່ມາແຕ່ນາ ພໍ່ມາ ເອົ້າ ຄືບໍ່ກິນກ່ອນ? ຖ້າກິນພ້ອມເພິ່ນ. ໜ້າຂາວປ່ອຍລອຍຢູ່ເນາະ. ຂາວເກີນໜ້າເຈົ້າ ເຈົ້າຊິຄຣີມຫຍັງນາງ ຄືຂາວຄັກແທ້? ໂອ້ ນ້ອງລີຄືເຄືອແຕກເຄືອແຕນ ໃຫ້ເອື້ອຍຊະລະ. ເຈົ້າບໍ່ແພ້ດອກ. ອັນນີ້ຊິເປັນເຮືອນຄົວເພິ່ນ ພີ່ນ້ອງເອີຍ. ແປງໄດ້ລະບາດນີ້ ຈີ່ເຜັດອີກ. ຈີ່ຖ້າໂລດຊະ ແລ້ວຄ່ອຍຖາມລາວກ່ອນ. ຄືຈຳໝ່ຳແທ້ບາດນີ້. ຫື? ຄືອ້ວນຄັກແທ້ບາດນີ້. ຫົວລາວເປັນຫຍັງນະ? ຍຸງຂົບ ບໍ່ໄດ້ເປັນ ຍຸງຂົບ. ບໍ່ໄດ້ກາງມຸ້ງ ບໍ່ໄດ້ກາງມຸ້ງ. ໂດຍ. ເຈົ້າເດ? ບໍ່ໄດ້ກາງ. ເຈົ້າກໍບໍ່ໄດ້ກາງຄືກັນ. ໂດຍ. ຫວາຍ ມັນຍຸງຂົບເຮັດໄດ້ຊະບາດນີ້? ບໍ່ຮູ້. ຕົບກໍຕົບບໍ່ໄດ້. ໂດຍ. ບໍ່ຮູ້ ມັນຂົບ ຫຼັບເລີຍ. ຫຼັບ ຫຼັບແຕ່ປ່ອຍມັນກັດເລີຍ. ໂດຍ. ໂອ້ ນັ້ນແຫຼະ ເຈົ້າຊິໄຂ້ເລືອດອອກລະ. ໄຂ້ເລືອດອອກມາແລ້ວ ພໍແຮງເດ້ເພິ່ນ. ກາງບໍ່ໄດ້ດອກ ນອນຫຼາຍຄົນ. ມັນຫຼາຍຄົນ. ໂດຍ. ຜູ້ນີ້ມັນຂວາງ. ໃຜຂວາງ? ນ້ອງລີ. ໂອ້ຍ ຂວາງແທ້. ອັນນີ້ບໍ່ ບ່ອນນອນນະ? ໂດຍ. ໂອ້ ນີ້ເດ້ພີ່ນ້ອງ ຂໍໂທດເດີ ນີ້ເດີ. ໂດຍ. ບໍ່ໄດ້ມີໂທລະທັດເບິ່ງບໍ່? ບໍ່ມີ. ມັນຕາຍແຕ່ດົນແລ້ວ. ຕາຍແຕ່ດົນລະ. ໂດຍ. ໃຜຊິເອົາອຸ້ມເຈົ້າຂຶ້ນບາດນີ້? ໃຜຊິອຸ້ມເຈົ້າຂຶ້ນໄປນອນ? ຫຼານ. ຜູ້ນີ້ບໍ່? ໂດຍ. ຜູ້ນີ້ອຸ້ມຂຶ້ນໄປນອນ ແລ້ວກໍອຸ້ມລົງມາເນາະ ແຕ່ລະມື້ນະ. ໂດຍ. ຜູ້ນີ້ບໍ່ຢູ່ແລ້ວກໍແລ້ວ ບໍ່ໄດ້ລົງ. ຜູ້ນີ້ບໍ່ຢູ່ແລ້ວກໍແມ່ນຮ້ອນຢູ່ໃນເຮືອນແລ້ວເນາະ. ໂດຍ. ກະບະກະເບາະລາວ ພີ່ນ້ອງເອີຍ. ພໍ່ກັບແມ່ໄປໃສ? ພໍ່ອອກມາ ແມ່ສີດແລ້ວ. ໂອ້ ແມ່ນແລ້ວເນາະ. ພໍ່ເຈົ້າໄປໃສນະ? ອອກມາ ອອກໄປນາ. ໂດຍ ອອກໄປເກືອໄກ່. ຄ່ຳແລ້ວຍັງບໍ່ມາຢູ່. ໂດຍ. ໄກ່ຂຶ້ນຄອນພຸ້ນແຫຼະ. ເອົາໄກ່ຂຶ້ນຄອນຈັ່ງ ບໍ່ ໄກ່ເຂົ້າຄອກເຂົ້າຫຍັງຈັ່ງມາເນາະ. ໂດຍ. ໂອ້ ບໍ່ມີຫຍັງດອກ ຫຼືວ່າມາຢ້ຽມມາຢາມເບິ່ງ ມາຖາມຂ່າວນ້ອງລີນີ້ແຫຼະ ພີ່ນ້ອງເອີຍ ເພາະວ່າເຫັນທາງບ່າວດີ ນ້ອງລີເຈີບ່າວດີເນາະ. ໂດຍ. ມັນໂລດເຂົ້າແກັບກັນໂລດບາດນີ້ ຊື່ຄືກັນຊ້ຳເນາະ. ນ້ອງລີເຈີກັບບ່າວດີ ພີ່ນ້ອງເອີຍ. ໂດຍ. ມີບຸນຫຼາຍເດ້ເຈົ້າ ເຈີກັບບ່າວດີເນາະ ເພິ່ນພາໄປຫາຢູ່ຫາໝໍບາດນີ້. ບ່າວດີ. ວ່າກໍເລີຍເຂົ້າມາເບິ່ງ ເພາະວ່າເຫັນເພິ່ນມາແຈ້ງຍອດຮັກສານ້ອງເພິ່ນນີ້ນະ ພີ່ນ້ອງ ກໍເລີຍຮອດໃສ ແລ້ວກໍຖ້າລຸ້ນເບິ່ງນຳກັນວ່ານ້ອງເພິ່ນຈະໄດ້ຜ່າຕັດຫຼືບໍ່ ຫຼືວ່າຜົນຊິອອກມາມື້ໃດ ພີ່ນ້ອງກໍຖ້າເບິ່ງ ຖ້າລຸ້ນ ຖ້າຊົມນຳກັນເນາະ. ຕອນນີ້ກໍມີແຕ່ລຸ້ນຊື່ໆ ພີ່ນ້ອງ ລຸ້ນໃຫ້ນ້ອງເພິ່ນປອດໄພ. ມີນ້ຳກິກແດ່ເນາະ ສະໝັກພິກ. ໂດຍ. ແລ້ວມາຈູດກິກຈະໄລ່ກັນອັນນີ້ບັດນີ້. ມັນຊິຖືກຫູດັງລູກເຈົ້າແຫຼະນະ. ຕຳແຈ່ວພິກ ພີ່ນ້ອງເອີຍ. ລະບ່າວບໍ່ມີຫຍັງມາຝາກເດີມື້ນີ້ເດີ. ໂດຍ ບໍ່ເປັນຫຍັງ. ເພາະວ່າລະບ່າວຂີ່ລົດຈັກມາແລ້ວມັນບໍ່ຄ່ອຍມີ ເຮົາໃສ່ເຄື່ອງມາໄດ້ບໍ່ຫຼາຍນະ ພີ່ນ້ອງເອີຍເນາະ. ກໍເລີຍນີ້ແຫຼະ ຕອນແລກນະມີຢູ່ ເພື່ອມາຮອດຈຸມເຈົ້ານະມັນເບິດ. ໂດຍ. ເພາະວ່າຕອນນັ້ນຕອນພວກນີ້ແລ້ວກໍເບິດ ພີ່ນ້ອງເອີຍເນາະ. ແຕ່ກີ້ນັ້ນເປັນຊານຢູ່ຫັ້ນບໍ່ລອຍ? ໂດຍ. ອັນນີ້ຊິເປັນເຮືອນຄົວ ເປັນຕູ້ກັບເຂົ້າກັບນ້ຳເພິ່ນ ພີ່ນ້ອງເອີຍເນາະ. ຄັບ ຫົວ ໃສ່ແຈ່ວໝາກກອກ ມັນຄັກປານຫຍັງເດ້ເນາະ. ໂດຍ. ໝໍ້ລາວກໍທອດໃສ່ກັບໝໍ້ນີ້ເລີຍເນາະ. ໂດຍ. ບໍ່ມີເດ້ພີ່ນ້ອງ. ຫັນໜ້າມາກັບເຈີກ່ອນນະ ຫັນໜ້າມາພີ້ ຫັນໜ້າມາ ໂອເຄ. ມື້ໃດຜົວໂຕມານະ? ບໍ່ຮູ້. ໂດຍ. ໂທຫາກັນຢູ່ບໍ່? ໂທຢູ່. ລະວັງເດີ ໄກໆ ໃຊ່ໄໝ? ໂດຍ. ມື້ນີ້ບໍ່ໄດ້ໂທ ເພາະວ່າເພິ່ນໄປຕໍ່ບັດ. ຫວັດນີ້ບໍ່ໄດ້ມີເລີຍເນາະ ເຈົ້າເນາະ. ໂດຍ. ຖ້າໄປແຖວໃກ້ນີ້ ລະວ່າຈະໄລ່ຢູ່ ຈະໄປແຖວໃກ້ນະ. ເພິ່ນວ່າໄປກວດຢູ່ນີ້ ເພິ່ນວ່າໄປມາ ເພິ່ນວ່າຢາກໃຫ້ໄປນຳ. ໄປມຸກນີ້ຄິດວ່າລະວ່າໜ້າຈະໄປໄດ້ຢູ່ ເພາະວ່າຄືມັນບໍ່ໄດ້ໄກຫັ້ນນະ ແຕ່ໂຕຂອນແກ່ນນີ້ຕິ ຈະຊິໄປນຳໄດ້ບໍ່? ຫາກຄືວ່າແຫຼະ ເພິ່ນອາດຈະອະນຸໂລມໃຫ້ກໍໄດ້ ເພາະພາຄົນປ່ວຍໄປເດ້ ກໍບໍ່ແນ່ດອກ ຟັງເບິ່ງ. ແຕ່ວ່າແນ່ໆ ແມ່ນເຈົ້າໄດ້ເອົາລູກໄປນຳເນາະ. ບໍ່ມີຝາກນຳໃຜກໍບໍ່ໄດ້ເດ້ເນາະ. ບໍ່ມີເດ້ເນາະ. ຢ້ານເພິ່ນໄຫ້ ແລ້ວຄິດຮອດເພິ່ນນີ້. ຮອດກໍອົດເອົາເດີເຮີ້ຍ. ແຕ່ບໍ່ມີໝ່ຳໆໃຫ້ເພິ່ນກິນແລ້ວເນາະ. ໂດຍ. ມັນກໍບໍ່ຄືຢູ່ນຳແມ່ແຫຼະ ພີ່ນ້ອງເອີຍເນາະ. ເຂົ້າໃຈຢູ່. ຕຳແຈ່ວຖ້າພໍ່ມາແຕ່ນາເນາະ. ມາ ນີ້ລະມາແຫຼະແມ່ນບໍ່? ແມ່ນບໍ່ພໍ່? ໂດຍ. ພໍ່ເຖົ້າ. ພໍ່ເຖົ້າ. ໂດຍ. ບໍ່ ພໍ່ຜູ້ນັ້ນນະ ພໍ່ແມ່ນບໍ່? ຜູ້ທີ່ໄປນານະແມ່ນບໍ່? ອໍ ຄົນນີ້ແລ້ວ ເພາະວ່າພໍ່ເພິ່ນໄປຢູ່ ໄປສູ່ເມຍເດ້. ເພິ່ນມາກະ ເພິ່ນບໍ່ໄດ້ມາພີ້ ເພິ່ນກະເມືອເຮືອນເມຍເພິ່ນ. ມານຳລູກຊື່. ໂດຍ. ສະບາຍດີຕູ້. ສະບາຍດີ. ໂອ້ ມາແຕ່ໃສນະ? ມາແຕ່ນາພຸ້ນ. ມາຖົງນະ ມີຫຍັງມາກິນລະມາ? ມີຫຍັງມາ ໝາກຖົ່ວແຮ່. ໂອ້ ມີແຕ່ໝາກຖົ່ວແຮ່. ດຽວ ຂອບໃຈ ຂອບໃຈເນາະ. ເກັບມາແຕ່ນາແຫຼະເນາະ. ມັນຖືກງົວຖືກນະ. ຖືກງົວ ເປັດໄກ່. ເອົາເລື່ອງຢູ່ເດ້ເນາະ. ໂດຍ ຫອມໆຢູ່ພີ່ນ້ອງເອີຍ. ໂອ້ ຄັບ ລາວຊິເອົາຫຍັງໃສ່ບາດ ຖ້າເບິ່ງບາດ. ຈັກ ເຮົາກໍບໍ່ຮູ້ນຳລາວ ຈັກວ່າເຮັດກິນຫຍັງ. ປີ້ງໄກ່. ປີ້ງໄກ່ບໍ່ຕຽງ ຊິແຕກເອົາໃຫ້ບ່າວຍາວ. ບໍ່ ບໍ່ ບໍ່ມີ ລາວວ່າກໍເລີຍວ່າບໍ່ກິນ. ເພາະວ່າລາວວ່າກິນເຂົ້າມາແລ້ວ ເວົ້າຕົງໆ ລາວວ່າບໍ່ໄດ້ຢາກ. ຄຳໜຶ່ງສອງຄຳກໍກິນ. ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາກິນມາແລ້ວ. ແຕ່ບໍ່ແມ່ນວ່າລັງກຽດລັງຫຍັງແລ້ວ ບໍ່ແມ່ນ ລາວວ່າກິນເຂົ້າກັບແກງປາມາແລ້ວ. ໂດຍ ເປັນຫຍັງດອກເນາະ. ໄວ້ກິນໂລດ ຊຸມເຈົ້ານະ ມັນແຮ່ງ ຄົນແຮ່ງຫຼາຍຢູ່ ກິນແຮ່ງບໍ່ຫຼາຍຢູ່ ໄວ້ກິນໂລດ ບໍ່ເປັນຫຍັງລະ ບໍ່ຍາກ. ອັນນີ້ກະແບບເພິ່ນຊື້ມານີ້ ບາງທີໄດ້ສອງມື້ສາມມື້ແບບ. ບໍ່ຕ້ອງເຜື່ອລາວບ່າວດອກ ໄດ້ກິນເຂົ້າ ຊຸມເຈົ້າໄວ້ກິນໂລດເນາະ. ແຮ່ງຫາຢູ່ໃນກິນຍາກຢູ່. ປີ້ງໄກ່ເຊໂນໄດ໋ຫາ. ລາວວ່າເຈົ້າຕຳແຈ່ວນີ້ ລາວວ່າຍັງບໍ່ເຫັນເຈົ້າໃສ່ໝາກກອກ. ບໍ່ໄດ້ໃສ່ໝາກກອກ. ອ້າວ ຄືບໍ່ມັກບໍ? ບໍ່ຢາກໃສ່ ແບບໃສ່ຜັກແລ້ວ. ບໍ່ມັກເນາະ. ໂດຍ ກິນໃຜກິນມັນ. ໂດຍ ລາວວ່າ ປາດ ສຸດໃຈແລ້ວ ເຈົ້າກ່ຽວ ຈ້ຳແຈ່ວບັກກອກ ໂດຍ ໃສ່ຜັກ. ຢາກໄດ້ວະ ຢາກໄດ້ເອົາເມືອ. ບໍ່ ມີຢູ່ ເຮືອນມີ ວ່າມີຢູ່. ໂດຍ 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 ຕຳແຈ່ວໝາກກອກ ປາແດກຕອນນ້ອງອີກໜຶ່ງນະໂກ ຈ້ຳນີ້. ເອົາ ຫາເຂົ້າໃຫ້ພໍ່ໃຫຍ່ກິນເດີ ລອຍເດີ. ລາວບ່າວລົງໄປປະກ່ອນບັດນີ້ເດີ. ໂດຍ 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 ສັງວ່າກັນ ດີມົກດີໃຈນຳເດີ ນ້ອງດີ. ໂດຍ ໂດຍ ທີ່ມີງົບ ຮັກສາໂຕເຈົ້າຂອງເນາະ. ໂດຍ ຂໍໃຫ້ເຈົ້າດີເຈົ້າເຊົາເດີຫຼ້າເດີ. ໂດຍ ຂໍໃຫ້ໄປກໍບໍ່ໃຫ້ມີອຸປະສັກແຫຼະເນາະ. ແຕ່ວ່າແນ່ນອນແຫຼະພີ່ນ້ອງເອີຍ ໄປຮອບນີ້ນີ້ບໍ່ມີຫຍັງດອກ ເພິ່ນໄປກວດຊື່ໆ ກວດວ່າເປັນຫຍັງ ແລ້ວກໍເພິ່ນຈັ່ງຊິນັດວ່າຜ່າຕັດໄດ້ບໍ່ ຫຼືວ່າຊິຜ່າຕັດຢູ່ມຸກເລີຍບໍ່ ຫຼືເພິ່ນອາດຊິສົ່ງໄປຂອນແກ່ນເລີຍກໍມີ ນຳສົ່ງໄປຂອນແກ່ນບາງເທື່ອກໍ ແຕ່ວ່າທາງນ້ອງເພິ່ນນີ້ກໍເປັນເຄສນ້ອງຂອງເພິ່ນນີ້ກໍຊິໄຄແດ່ໂຕທີ່ມັນບໍ່ໃກ້ຕາ ບໍ່ແມ່ນປາກເນາະ ແຕ່ວ່າເຄສທີ່ຜ່ານມານະ ພວກຕາ ພວກປາກຫັ້ນນະ ນ້ອງຊິງໄຊນະ. ແຕ່ອັນນີ້ກໍຊິຈັ່ງວ່ານີ້ແຫຼະເນາະ. ໂຕນີ້ຈັກຊິແບບໃດ ຈັກຈັ່ງວ່າ ຈັກອາການເປັນ. ດີແລ້ວ ດີແລ້ວເນາະ ມີອັນຜູ້ໃຫຍ່ເພິ່ນເຊັດເພິ່ນຊ່ອຍ ກໍຊິໄດ້ດີໄດ້ເຊົາເນາະ. ສາທຸແລ້ວ ສາທຸແລ້ວ. ຕອນນີ້ຍັງບໍ່ຈັກຫຍັງດອກ ນ້ອງເພິ່ນນີ້ ອັນນ້ອງດີນີ້ຍັງບໍ່ຮູ້ຊ້ຳ ບໍ່ຮູ້ຫຍັງດອກວ່າເຈົ້າຂອງນີ້ເປັນອີ່ຫຍັງ ຍັງບໍ່ຈັກ ຍັງມີແຕ່ ແຕ່ຖາມກໍຍັງບໍ່ຈັກຊ້ຳນະ ເພາະວ່າເດັກນ້ອຍເດ້ເນາະ ຍັງບໍ່ຈັກຊ້ຳ. ຖາມກໍເຈັບບໍ່ ບໍ່ ລາງເທື່ອ ຈັກແບບໃດ ຖາມມັນກໍມັນບໍ່ເຂົ້າໃຈ. ຕອນນີ້ນະບໍ່ຮູ້ຫຍັງດອກ ຍັງບໍ່ຮູ້ຄວາມຫຍັງເດ້. ເບິ່ງມັນໄປຊິເຈັບຢູ່ຄຶ່ງ ກໍຊິວ່ານັ້ນ ເພາະວ່າກ່ອນວ່າຊິເຈັບ ເຫັນມັນຄຶ່ງ ລັກສະນະມັນໄປຄຶ່ງ ຈະມັນງ່ຽງເດ້ ມັນເຈັບ ກໍເບິ່ງໃນຮູບຈົນກະດູກຫຼັງກໍຈົນມັນຄົດ. ກະເບິ່ງກັນນະພີ່ນ້ອງ ວ່າຊິເປັນແນວໃດ ຖ້າລຸ້ນເບິ່ງຢູ່ພີ່ນ້ອງເອີຍ ບໍ່ຍາວກໍໄດ້ວ່າຊິເປັນແນວໃດເນາະ ຖ້າລຸ້ນຖ້າຊົມຢູ່ໃດ໋ ບໍ່ແມ່ນວ່າບໍ່ເບິ່ງໃດ໋ເນາະ. ລາວວ່າຊິເຂົ້າມາຫາມື້ໃດກໍຄ່ຳໆ ພີ່ນ້ອງເອີຍ. ແຕ່ບໍ່ຕຽງເພິ່ນນີ້ຂໍເວລາອີກສອງສາມມື້ເນາະ ຫຼືວ່າມື້ນີ້ມື້ອື່ນມື້ຮືນີ້ແຫຼະພີ່ນ້ອງ ເພາະວ່າແມ່ລາວກໍຫາຊິອອກມາຈາກໂຮງໝໍ ໂຮງບານ ລາວກໍເມື່ອຍເດ້ພີ່ນ້ອງ. ກັບອີກຢ່າງນ້ອງເພິ່ນກໍບໍ່ຖືວ່າຍັງບໍ່ໄດ້ເລັ່ງດ່ວນ. ມື້ອື່ນມື້ຮືນີ້ກໍຢ້ານເຈົ້າກໍຊິວິດຂະມຸກັບບຸນແຫຼະເນາະ ບຸນກໍແມ່ນມື້ 12 ນີ້ແຫຼະ ບຸນມື້ 11 ນີ້ກໍແມ່ນມື້ອັນນັ້ນ. ບຸນບ້ານເຈົ້າບໍ່ ບຸນຫຍັງຫັ້ນນະ? ບຸນກອງເຂົ້າ ບຸນກອງເຂົ້າ. ມື້ນີ້ກໍພໍ່ນີ້ກໍລົງໄປເຄັ່ງກອງ ເຄັ່ງໄປສັງ ນັ້ນກໍບໍ່ແລ້ວຊ້ຳ. ຈັກບຸນຈັກຫຍັງແຫຼະ ບຸນກໍຈຳເປັນກໍຕ້ອງໄດ້ໄປແຫຼະ. ຈຳເປັນແຫຼະຂ້ອຍກໍ ຢ່າມັນ ບຸນນະ ຫຼິ້ນຍາມໃດກໍໄດ້. ເອົານ້ອງເຮົາໄວ້ກ່ອນເນາະ ຍາມເພິ່ນມີເພິ່ນຍື່ນເຂົ້າມາຊ່ອຍນະ. ປະຖິ້ມໂລດ ເລື່ອງບຸນເລື່ອງຫຍັງນະ ບໍ່ຕ້ອງຫຼິ້ນເນາະ. ລາວວ່າແນະນຳຊື່ໆດອກພີ່ນ້ອງເອີຍ. ປະເລີຍເລື່ອງບຸນເລື່ອງຫຍັງນະ ເອົານ້ອງເຮົາໄວ້ກ່ອນ ເອົາຊີວິດຄົນໄວ້ກ່ອນເນາະ. ປະລະວ່າບໍ່ກວນເດີ ລອຍເດີ ເດີ ທາງຜູ້ສາວຫຍັງເກາະ ທາງສາວອ່ອນ ບ່າວກັບປະກ່ອນເດີ. ລະວ່າຊິມາຫຼິ້ນນຳໃໝ່ ຜູ້ສາວໜ້າຂາວ ງາມເນາະມື້ນີ້ເນາະ. ໜ້າຂາວໄປລອຍຢູ່. ໂອ້ ພີ່ນ້ອງເອີຍ ເວົ້າແຫຼະ. ຕາກະບາບເນາະ ພີ່ນ້ອງເອີຍ. ຜູ້ໜຶ່ງເປັນເປ້ຍເປັນລອຍ ຜູ້ໜຶ່ງປາກບໍ່ໄດ້ ຜູ້ໜຶ່ງຜົວໄປປະ ຜູ້ໜຶ່ງລະ